ບາດນີ້ໄປເອົາຊຸນນີຂຶ້ນມາ, ຊຸນນີຂຶ້ນມາມັນກໍໄປເຂົ້າກັບອີຣານ, ກໍ່ການຮ້າຍໄປເບິດທຸກບ່ອນທຸກທີ່. ບາດນີ້ພຸ້ນ ຮອດຕາລີບັນ ໄປຮອດອັນອັຟການິສະຖານ ໄປຮອດປາກິສະຖານພຸ້ນ ໄປຫຼາຍປະເທດ, ສົ່ງໄປທົ່ວຢູໂຣບ ໄປອັງກິດ ໄປຫຼາຍໆປະເທດ. ເຫັນບໍ່ລະ? ກໍ່ການຮ້າຍ. ພວກນີ້ແມ່ນພວກກໍ່ການຮ້າຍມາຕັ້ງແຕ່ໃດ? ຕັ້ງແຕ່ຂ້າພະເຈົ້າເກີດມານີ້ນະ ແມ່ນພວກນີ້ພະຍາຍາມກໍ່ການຮ້າຍມາຕະຫຼອດ, ເຮັດສົງຄາມກັນມາຕະຫຼອດ. ອິດສະຣາແອນເຂົາກໍຈຳເປັນ, ເຂົາຈຳເປັນຕ້ອງເຕີບໂຕເຂັ້ມແຂງຂຶ້ນມາ. ມັນຕິເຂົາບໍ່ໄດ້ເດ້ພີ່ນ້ອງ. ຖ້າເຈົ້າບໍ່ແຂງເຈົ້າກໍຕາຍ, ເຈົ້າຢູ່ບໍ່ໄດ້ ເຈົ້າຢູ່ບໍ່ລອດ, ເຈົ້າກໍຊິໄດ້ປົບໜີຄືລາວນີ້ແຫຼະ. ໄດ້ປົບໜີຄືລາວນີ້ແຫຼະ. ລາວເຮົານີ້ ອັນໃດກໍຢ້ານຜິດ ອັນໃດກໍຢ້ານແມ່ນ, ເອົາໃຈເຂົາຈົນບໍ່ມີແຜ່ນດິນຢູ່ນີ້ຕິ. ເຫັນບໍ່ລະ? ໄດ້ໜີໄປຢູ່ປະເທດອື່ນ. ມັນເປັນແບບນັ້ນ. ຮະ ພີ່ນ້ອງເຂົ້າໃຈແລ້ວບໍ່ບາດນີ້? ມື້ນີ້ຂ້າພະເຈົ້າເບິ່ງມາໂກ ຣູບິໂອໄປປະຊຸມຢູ່ຝຣັ່ງເສດ, ໄປປະຊຸມຢູ່ G7 ເຂົາຮ້ອງ ໄປປະຊຸມຢູ່ບຣຸກເຊນບໍ່ ຢູ່ໃສ? ປາກົດວ່າຝຣັ່ງເສດກໍສຳພາດລັດຖະມົນຕີຕ່າງປະເທດ, ລັດຖະມົນຕີແຍ່ຢາກໃຫ້ອັນເຢຍລະມັນນີ້ຜິດກັບອາເມລິກາ. ແຕ່ເຢຍລະມັນເຂົາບໍ່ຜິດ, ເຂົາເວົ້າເປັນ ເຂົາບຽດ. ໂຄສົກຝຣັ່ງເສດນີ້ແຍ່ຢາກໃຫ້ເປັນຄືແບບອັນ ຢາກໃຫ້ເປັນແບບຄືອັນກັບອັນນັ້ນນະ ອີຫຍັງ ສະບາຍລຽງ, ຢາກໃຫ້ເປັນແບບຊາກ ເດີ ໂກນ, ຢາກໃຫ້ຝຣັ່ງເປັນໃຫຍ່, ຢາກໃຫ້ເຢຍລະມັນຟັງຄວາມຝຣັ່ງ. ແຕ່ວ່າເຂົາກໍເຫັນແລ້ວວ່າ ເຂົາກໍຕອບວ່າ ຖ້າອາເມລິກາບໍ່ຢູ່ນີ້ນະ ຂ້ອຍກໍບໍ່ປອດໄພ ເຂົາວ່າ. ເຢຍລະມັນບອກໄດ໋. ຝຣັ່ງເສດຍັງບໍ່ທັນເຫັນເລື່ອງ, ບໍ່ຢາກໃຫ້ມີອາເມລິກາໃນຢູໂຣບວ່າຊັ້ນໄປ. ເຂົາວ່າເຂົາບໍ່ປອດໄພ, ໂປແລນກໍວ່າບໍ່ປອດໄພ, ປະເທດຕ່າງໆແຖວຕາເວັນອອກຫັ້ນນະ ແມ່ນວ່າບໍ່ປອດໄພຖ້າບໍ່ມີອາເມລິກາ. ມີແຕ່ຝຣັ່ງຜູ້ດຽວຕ້ານອາເມລິກາ, ອັງກິດກໍບໍ່ຕ້ານ. ພຽງແຕ່ວ່າຟັງຫູຝຣັ່ງຫຼາຍໂພດ, ຢາກເປັນໃຫຍ່ໃນແຜ່ນດິນວ່າຊັ້ນໄປ, ອັນຝຣັ່ງກໍໄດ້. ອັນນີ້ຄືຄວາມຈິງ, ຄົນຝຣັ່ງລຸ້ນເກົ່ານະຕໍ່ຕ້ານອາເມລິກາມາແຕ່ໃດ? ຕັ້ງແຕ່ສົງຄາມຫວຽດນາມພຸ້ນ ມັນຕໍ່ຕ້ານອາເມລິການັ້ນນະ. ລະວັງໄວ້ຝຣັ່ງເສດນີ້ນະພີ່ນ້ອງ, ມັນເປັນແບບນີ້ມາແຕ່ໃດ? ດັ່ງນັ້ນອາເມລິກາເຮັດເສິກ, ອາເມລິກາເຂົາວ່າ ຖ້າເຈົ້າບໍ່ຮ່ວມມືນະ ຄືຊິປ່ອຍມັນເປັນແບບນີ້ ເຈົ້າຊິເປັນແນວໃດລະ? ເຈົ້າໄດ້ເປັນຮັບກຳເດ້. ເຈົ້າຮັບກຳເດ້. ມັນເລື່ອງຈິງເດ້ພີ່ນ້ອງ. ຮູ້ຢູ່ປະເທດອີຣານເປັນເທໂຣຣິດ. ນີ້ແຫຼະ. ດັ່ງນັ້ນພີ່ນ້ອງເອີຍ, ເຮົາເຫັນແລ້ວຜູ້ໃດເປັນແນວໃດກໍໄດ້, ຂ້າພະເຈົ້າຟັງເບິດທຸກພາສານັ້ນແຫຼະ. ມັນຊິເວົ້າອັງກິດ ຂ້າພະເຈົ້າກໍຟັງໄດ້, ມັນຊິເວົ້າພາສາອີ່ຫຍັງ ຂ້າພະເຈົ້າກໍໄປແປໄດ້. ຂ້າພະເຈົ້າໄປຟັງນັກຄອມເມນເຕເຕີຕ່າງໆ, ນັກຄວບຄຸມລາຍການ ບິດເບືອນ ຢາກໃຫ້ອັນເຢຍລະມັນລ້ຽວໄປນຳກົ້ນຝຣັ່ງເສດ. ເຢຍລະມັນເຂົາບໍ່ໄປດອກ, ເຂົາບໍ່ໄປ, ເຂົາກໍບໍ່ເອົາ, ເຂົາກໍເຊື່ອອາເມລິກາ, ເພາະກອງທັບອາເມລິກາຢູ່ໃນເຢຍລະມັນເປັນ 40,000 ຄົນພຸ້ນ, 25 ຫາ 40,000 ຄົນ. ເຫັນບໍ່ລະ? ບາດນີ້ B-52 ກໍຈອດຢູ່ຫັ້ນ, B-1 Lancer ກໍຈອດຢູ່ຫັ້ນ, ນິວເຄລຍກໍຢູ່ຫັ້ນ. ຖ້າຝຣັ່ງເສດນີ້ຢາກໃຫ້ເຢຍລະມັນເອົານິວເຄລຍຂອງເພິ່ນ, ເຂົາກໍ ອັນນີ້ກຳລັງເວົ້າກັນ, ແຕ່ວ່ານິວເຄລຍຂອງອັງກິດ, ນິວເຄລຍຂອງອາເມລິກາຢູ່ໃນດິນແດນເຢຍລະມັນພໍແຮງແລ້ວ. ເຂົາກໍເວົ້າຈັ່ງຊັ້ນເດ້. ຝຣັ່ງນີ້ບໍ່ອາຍເດ້ເວົ້າແບບນັ້ນນະ. ຄັນເຂົາຢາກໄດ້ຂອງເຈົ້າ ເຂົາກໍມາສະເໜີຕົວະ. ຄັນເຂົາເຊື່ອໃຈເຈົ້ານະ, ເຂົາບໍ່ເຊື່ອໃຈເຈົ້າແລ້ວ ເຂົາຈັ່ງບໍ່ຢາກໄດ້ຂອງເຈົ້າ, ແມ່ນບໍ່ລະ? ກໍເປັນແບບນັ້ນ. ອັນນີ້ເລື່ອງຝຣັ່ງອັນນີ້ນະ. ດັ່ງນັ້ນ ຖ້າເບິ່ງເດີພີ່ນ້ອງ ໃນກອສ ໃນອັນຊ່ອງແຄບຮອມຸສ ອາເມລິກາຕຽມການທະຫານມາຈາກຍີ່ປຸ່ນ, ມາຈາກແມ່ທັບ 82 ກອງພົນ 82 ມາເຖິງແລ້ວພີ່ນ້ອງ, ແລ້ວກໍຖະຫຼົ່ມຮອມຸສໄປ. ຖະຫຼົ່ມໄປແລ້ວຈະຂຶ້ນຍຶດເກາະນັ້ນແຫຼະ, ແນ່ນອນໂລດພີ່ນ້ອງ. ຂ້າພະເຈົ້າວ່າຍຶດແນ່ໆ, ອາດຈະເຂົ້າໄປແລ້ວຕາມເບິ່ງນີ້ນະ, ຄືນນີ້ ເຂົ້າໄປແຕ່ຄືນນີ້ພຸ້ນແຫຼະ. ຂ້າພະເຈົ້າຍັງບໍ່ໄດ້ເບິ່ງຂ່າວຢູ່ ເພາະເມົາແຕ່ງເພງອອກມາ. ນີ້ແຫຼະພີ່ນ້ອງ ຄວາມຈິງມັນໃກ້ຈະຈົບແລ້ວ. ມັນໃກ້ຈະຈົບ ແຕ່ວ່າເລື່ອງອື່ນນະບໍ່ສົນ ແຕ່ວ່າລັດຖະບານອີຣານຈະຢູ່ຕໍ່ໄປແບບແຂງແຮງຄືແຕ່ກ່ອນ ແບບລຸກລານຜູ້ອື່ນແຕ່ກ່ອນນະ ບໍ່ໄດ້ອີກແລ້ວ. ປະເທດຊາອຸດີອາຣາເບຍເຈັບກວ່າໝູ່ ເຂົາກໍຕ້ອງຈັດການເຈົ້າ. ເຂົາຕ້ອງໃຫ້ອາເມລິກາຈັດການ ໃຫ້ອາເມລິກາຕັ້ງຖານທັບຢູ່ຫັ້ນເລີຍ ຖາວອນ. ປະເທດອາຣັບທັງຫຼາຍຕ້ອງການການຊ່ວຍເຫຼືອຈາກອາເມລິກາ ຕ້ອງການການຊ່ວຍເຫຼືອຈາກປະເທດຢູເຄຣນ. ຫຼັງຈາກສົງຄາມໄປແລ້ວ ຢູເຄຣນຈະນຳອາວຸດມາຂາຍ ນຳການຊ່ຽວຊານທາງດ້ານການທະຫານເລື່ອງໂດຣນນີ້ມາຂາຍປະເທດຕາເວັນອອກກາງ ເພື່ອຕໍ່ຕ້ານກັບອີຣານ. ປະເທດຈີນຢາກແຊກແຊງອາເມລິກາ ແຕ່ຢູ່ໃນປະເທດຈີນກໍເກີດ ຂ້າພະເຈົ້າໄປຟັງຂ່າວຂອງຈີນເດີ ຂອງອັນຈີນພົ້ນທະເລເດີ. ໃນເມືອງຈີນກໍມີການຟາດກັນແລ້ວເດີ ເມືອງຈີນເດີ ຟາດກັນແລ້ວ ແຕ່ເຂົາບໍ່ຂ່າວຊື່ໆເດີ ມີການຟາດກັນແລ້ວ ມີການຍິງກັນແລ້ວ ເມືອງຈີນເດ້. ສ່ວນຣັດເຊຍນັ້ນ ປູຕິນອາດຈະຢູ່ບໍ່ໄດ້. ຕະຕະລາວ່າ Il n'a aucun lien obtenu, t'as fait traîner les choses à la longueur. Tu crois, toi? ເຈົ້າຄິດວ່າເປັນແນວນັ້ນ ຕະຕະລາ? ເກມສົງຄາມເຂົາກໍເວົ້າແບບນັ້ນແຫຼະ. ເຂົາຊິມາບອກເຈົ້າເບິດບໍ່ ເຂົາຊິເຮັດຫຍັງ? ເຂົາບໍ່ບອກເຈົ້າດອກ. ເຂົາບໍ່ໄດ້ບອກເຈົ້າເດ້. ສົງຄາມນີ້ຄືກັນກັບຫຼິ້ນໝາກດ້າມແຫຼະ ໄປທາງໜຶ່ງເຕະກິນທາງໜຶ່ງໄດ໋ ສົງຄາມ. ຄັນຜູ້ໃດໂງ່ກໍຕາບໍ່ເຫັນ. ເຂົາຊິມາບອກເຈົ້າວ່າເຮັດແບບນີ້ເດີ ໄປແບບນີ້ເດີບໍ? ເຈົ້າຄິດວ່າມັນຊິເປັນແບບນັ້ນບໍ? ເຈົ້າກໍໄປເບິ່ງສົງຄາມປະເທດໄທກັບຂະເໝນນີ້ເດ້ຊັ້ນ ເປັນແນວໃດ? ເຈົ້າກໍໄປເບິ່ງຕິ ຍຶດໄປຮອດໃສແລ້ວ? ຈົບໄປຮອດໃສແລ້ວ ຕະຕະລາ? ເບິ່ງເອົາຕິ. ອັນນີ້ອາເມລິກາເຂົາເຮັດໃຫ້ເບິ່ງ ຍິງໃຫ້ເບິ່ງ ໂຊໃຫ້ເບິ່ງ ແຕ່ເຂົາບໍ່ໄດ້ເອົາມາເບິດ. ເຮົາເຫັນນະ ເຫັນສ່ວນນ້ອຍ ເຂົາບໍ່ໄດ້ບອກເຈົ້າ. ສົງຄາມມັນມີຄວາມລັບ ພີ່ນ້ອງ. ເຈົ້າຢາກວິຈານ ເຈົ້າຢາກປະນາມ ເຈົ້າຢາກຊັງອີຕາທຳ ເຈົ້າກໍຊັງໄປ ແຕ່ຂ້າພະເຈົ້ານີ້ມັກໃຫ້ລາວມາ. ມັກໃຫ້ລາວມາ ໃຫ້ລາວຟາດຫົວຜະເດັດການແຖວເອເຊຍນີ້ນະ. ໃຫ້ລາວມາ. ຂ້າພະເຈົ້າຢາກໃຫ້ລາວມາເອເຊຍໄວໆ ຜະເດັດການແຖວເອເຊຍມັນຊິງຽບໄປ ເທົ່ານັ້ນແຫຼະ. ມັນບໍ່ມັກດີນະ. ພະມ້າພະມີລຽບໄປແຫຼະ ຄັນລາວມານະ. ຂ້າພະເຈົ້ານົບຕັ້ງແຕ່ລຸ້ນທຳອິດພຸ້ນ ຕອນລາວຂຶ້ນມາທຳອິດພຸ້ນ ແຕ່ວ່າຖືກໄບເດັນມາຈັດການກ່ອນ. ຄັ້ງນີ້ກໍວ່າຊິດຶງ ເງິນກໍບໍ່ອອກ ຈັ່ງຊັ້ນຈັ່ງຊີ້ ຊິຂັດຂວາງໄວ້. ພວກເດໂມແຄຣັດນີ້ນະ ຍາກ. ຄັ້ງນີ້ຜູ້ໃດຊິມາເປັນນາຍົກ? ຜູ້ໃດຊິມາເປັນປະທານປະເທດ? ກັນເບິ່ງ. ພໍ່ໃຫຍ່ທຳເອົາດີໆ ເອົາດີໆ ຫາຄົນດີໆມາແທນໄວ້ ພໍ່ໃຫຍ່ທຳ. ຂ້າພະເຈົ້າວ່າແນ່ນອນຄັ້ງນີ້ນະ ມີຄວາມໝັ້ນໃຈສູງ. ບົດຮຽນແຕ່ກ່ອນນັ້ນນະ ເຂົາພະຍາຍາມເຮັດຕາທຳນີ້ໃນອາເມລິກາ ເຮົາເຫັນແລ້ວຄວາມຊົ່ວຮ້າຍນີ້ນະ ຫາເລື່ອງທຸກຢ່າງ. ບໍ່ຈັກເອົາເລື່ອງຫຍັງເລື່ອງຫຍັງຂຶ້ນມາເບິດ. ໃສ່ຄວາມມາຕະຫຼອດ. ເຂົາອິດສາຄອບຄົວທຳນີ້ຕັ້ງແຕ່ພຸ້ນ ຕັ້ງແຕ່ຍັງບ່າວພຸ້ນ ບໍ່ແມ່ນດຽວນີ້ເດ້ ເຂົາຊອກມານະ. ເພາະທຳນີ້ລາວຮັ່ງມີມາຕັ້ງແຕ່ພຸ້ນ ຕັ້ງແຕ່ພໍ່ແຕ່ແມ່ແຕ່ພໍ່ຕູ້ລາວພຸ້ນ. ນິວຢອກນີ້ລາວເຮັດຢູ່ຫັ້ນນະ ເຂົາຫາເລື່ອງມາຕະຫຼອດ. ແມ່ນແຫຼະ ຕອບແທນ ບໍ່ແມ່ນຕັ້ງແຕ່ໂລກດອກ ແຕ່ວ່າເອຊຽນ ເຮົາເວົ້າສະເພາະເອຊຽນນີ້ນະ ທີ່ມັນບໍ່ທັນເຄີຍເຈີນີ້ນະ ໃຫ້ມັນເຈີອີກບາດນີ້ມັນຊິຮູ້ນະ. ຜູ້ໃດທີ່ປາກແຂງມັນຊິຮູ້ຈັກ ຖ້າໃນເອຊຽນປ່ຽນແປງໄປນະ. ເຮົາຢາກເຫັນຈິງໆ. Il a tenu une conférence de presse et alors je partage de toute façon qu'ils disent la vérité ou non, ça ne me regarde pas. C'est normal. ແມ່ນຜູ້ໃດຊິມາບອກຄວາມຈິງຢູ່ໃນນັກຂ່າວເຈົ້າ? ເຂົາກໍບອກແຕ່ບາງອັນ ບາງອັນເຂົາເວົ້າ ຈະໄດ້ຄວາມຈິງບໍ່ໃນຫັ້ນ? ນັກຂ່າວເຈົ້າກໍຟັງທີ່ເຂົາເວົ້າຫັ້ນແຫຼະ. ຄັນຊັ້ນຂ່າວແນວໃດກໍຕ້ອງເປັນໄປແນວນັ້ນ. ຄັນຊັ້ນຂ່າວເມືອງໄທທີ່ເຂົາເວົ້າຕ້ອງເປັນໄປແນວນັ້ນບໍ່? ເມືອງໄທເວົ້າຫຍັງ? ສະຖານີຕ່າງໆເວົ້າຫຍັງເປັນແບບນັ້ນເບິດບໍ່? ຂ້ອຍຢາກຖາມເຈົ້າແດ່. ເຈົ້າຜູ້ມີຄວາມຮູ້ນະ ຂ້ອຍຢາກຖາມເຈົ້າແດ່ ຕາຕຣາ ເຈົ້າຜູ້ນັກຫົວຂວັນຜູ້ອື່ນຫັ້ນນະ ເຈົ້າຄິດເບິ່ງ ນັກຂ່າວໄທເວົ້າຫຍັງລະແມ່ນເບິດຊັ້ນບໍ? ເຈົ້າໄປຟັງແດ່ ເອົາມາຟັງ ມາຢູ່ຕ່າງປະເທດພີ້ຟັງນັ້ນ ນັກຂ່າວໄທເວົ້າຫຍັງແມ່ນເບິດຊັ້ນບໍ? ມີແຕ່ຂອງຖືກເບິດບໍ? ເວົ້າຖືກເບິດບໍ? ເມືອງໄທເວົ້ານະ ເອີ ໄປຟັງເບິ່ງ ນັກຂ່າວຫຼັກໆຂອງເມືອງໄທເວົ້ານັ້ນນະ ເປັນຕາຟັງຊັ້ນບໍ? ຄັນຊິແມ່ນຝຣັ່ງມັນບໍ່ຮູ້ຈັກພາສາໄທ ມັນຊິບໍ່ຮູ້ຈັກດອກ ແຕ່ພວກເຮົານີ້ຮູ້ຈັກພາສາໄທ ແປໄດ້ນີ້ໂຢ ກໍຄິດເອົາຫັ້ນແຫຼະ. ຄິດວ່າແຕ່ໂຕເອງສະຫຼາດຜູ້ດຽວຊັ້ນບໍ? ບໍ່ແມ່ນເດ້ ໃນໂລກນີ້ບໍ່ມີແຕ່ເຈົ້າເດ້ ໃນໂລກນີ້ມີຫຼາຍຊາດເດີ. ພໍ່ໃຫຍ່ທຳລາວບໍ່ໄດ້ງໍ້ດອກ ອັນປະເທດນ້ອຍໆສ່ຳນັ້ນນະ ລາວບໍ່ໄດ້ງໍ້ ອີ່ຫຼີ ເວົ້າແທ້ໆ ແຖວເອເຊຍນີ້ນະ ລາວບໍ່ໄດ້ງໍ້ດອກ ປະເທດນັ້ນນະ. ໃຫ້ຄິດເອົາ ເຂົາບໍ່ໄດ້ອາໄສເຈົ້າ ບໍ່ມີເຈົ້າເຂົາກໍມີກິນ ໃຫ້ເຈົ້າເຂົ້າໃຈຈັ່ງຊັ້ນໂລດ. ເຈົ້າໄລ່ອາເມລິກາອອກຈາກປະເທດໄທນັ້ນ ອາເມລິກາຕາຍບໍ່ລະ? ໃຫ້ຈະເລີນຊ້ຳອີກ. ຖາມໂລດ ອັນນີ້ເວົ້າຕາມຄວາມຈິງເດີ ບໍ່ແມ່ນເວົ້າໃສ່ກັນເດ້ ເວົ້າຕາມຄວາມຈິງ. ຄົນໄທກໍຍັງຢາກແຕກໜີໄປຢູ່ອາເມລິກາຢູ່ ກໍເບິ່ງເອົາແດ່ ເວົ້າໃຫ້ມັນຈິງອັນນີ້ນະ. ພວກເຈົ້າຢ່າຊິຂຶ້ນຫຼາຍ ຄັນລຸງບໍ່ຕອບຫັ້ນນະ ຢ່າດູຖູກຫຼາຍ ຄັນລຸງບໍ່ຕອບຫັ້ນນະ. ຮູ້ຈັກແຕ່ພວກເຈົ້າ ຖ້າບໍ່ມີຄວາມຮູ້ແຕ່ພວກເຈົ້າ. ໃນໂລກນີ້ພວກເຈົ້າຮູ້ຈັກເບິດແມ່ນບໍ່? ອັນໃດກໍໄດ້ ເກັ່ງເບິດ ເວົ້າຖືກເບິດ ປະເທດດີເລີດບໍ? ໄປເບິ່ງດູ ໄປເບິ່ງຄວາມຈິງເບິ່ງດູ ພວກເຈົ້າກໍໄດ້ ໃຫ້ໄປເບິ່ງ. ຂ້ອຍບໍ່ໄດ້ຄິດຊິມາຕ້ານພວກເຈົ້າດອກ ແຕ່ຂ້ອຍເວົ້າພວກເຈົ້າບໍ່ເຂົ້າໃຈພາສາ ຈັກພາສາຫຍັງພວກເຈົ້າຊິເຂົ້າໃຈ? ໃຫ້ເວົ້າພາສາຫຍັງພວກເຈົ້າຊິເຂົ້າໃຈ? ພວກເຈົ້າເຂົ້າໃຈໄປແຕ່ຫູພວກເຈົ້າຫັ້ນນະ. ຄວາມຈິງມັນເປັນອີກແບບໜຶ່ງ, ການໂຄສະນາເປັນອີກແບບໜຶ່ງ, ການໃສ່ຮ້າຍເປັນອີກແບບໜຶ່ງ, ບິດເບືອນເປັນອີກແບບໜຶ່ງ, ເລ່ຫຼ່ຽມ ສີຖະໜົນໄຊເປັນອີກແບບໜຶ່ງ, ເຂົ້າໃຈແລ້ວບໍ່? ຄວາມຈິງກັບສີຖະໜົນໄຊບໍ່ຄືກັນເດ້ ນະ. ຢ່າຊິຄິດວ່າແຕ່ໂຕເອງຖືກເດີ. ຟັງດີໆ ໃຫ້ຟັງດີໆ. ສິ່ງທີ່ເວົ້າມານີ້ນະ ເວົ້າຕາມຄວາມຈິງເດ້. ເຈົ້າຊິບິດເບືອນໄປຮອດໃສຂ່າວ? ເຈົ້າຢາກຟັງແຕ່ແນວນັ້ນ ກໍເຈົ້າໄດ້ແນວນັ້ນ. ເຈົ້າຢາກຄິດວ່າ ບໍ່ດີ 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 ເຈົ້າກໍວ່າບໍ່ດີ. ໃນໂລກນີ້ມີແຕ່ເຈົ້າດີຜູ້ດຽວຊັ້ນບໍ? ປະເທດໄທດີຜູ້ດຽວ ເຈົ້າຄິດບໍ່? ຄິດແນວນັ້ນບໍ່? ເຈົ້າບໍ່ໄດ້ອາໄສໃຜຫວາ? ເຈົ້າບໍ່ໄດ້ກິນນຳໃຜຫວາ? ເຈົ້າບໍ່ໄດ້ຄ້າຂາຍກັບໃຜຫວາ? ຄິດເບິ່ງ. ເຈົ້າບໍ່ໄດ້ຄ້າຂາຍກັບໂລກຫວາ? ເຈົ້າບໍ່ໄດ້ຄ້າຂາຍອາເມລິກາຫວາ? ເຈົ້າບໍ່ໄດ້ມີພັນທະມິດອາເມລິກາຫວາ? ເຈົ້າໄປຖາມຄົນໄທອາເມລິກາດູຊິ. ເຈົ້າໄປຖາມດູຊິ. ນັກຮຽນໄທ ປັນຍາຊົນໄທ ຄົນເກັ່ງໆ ເຂົາຢູ່ອາເມລິກາ ໄປຖາມເຂົາຊິ. ເຂົາຄິດຄືຄຸນໄໝລະ? ໄມ່. Non, parce que t'as pas compris ce que je dis. Tu tiens pas la parole. ນັກຂ່າວຖາມຫັ້ນນະ ນັກຂ່າວຖາມນະ ເຂົາກໍຕອບຕາມຄຳຖາມ ແຕ່ເຂົາບໍ່ໄດ້ເວົ້າຄວາມຈິງໃຫ້ເຈົ້າໃດ ເພາະມັນເປັນເລື່ອງສົງຄາມ. ຂ້ອຍບອກເຈົ້ານະ ເຈົ້າຍັງບໍ່ເຂົ້າໃຈ ເຈົ້າຊິມາຕອບຂ້ອຍຫຍັງເລື່ອງນີ້? ນັກຂ່າວນັ້ນ ເຂົາກໍຖາມຕາມຄວາມຈິງ ແຕ່ເຂົາບໍ່ໄດ້ຕອບເຈົ້າແນວນັ້ນ. ແລ້ວສິ່ງທີ່ເວົ້າມານີ້ ເຈົ້າບໍ່ເຂົ້າໃຈຫວາ? ເຈົ້າຕ້ອງເຂົ້າໃຈເດ້ ຕາຕາລາ. ໂລກຂອງເຈົ້າມັນກໍເປັນອີກແບບໜຶ່ງ, ຄວາມຄິດຂອງເຈົ້າກໍເປັນແບບໜຶ່ງ, ມະຫາໄລຂອງເຈົ້າກໍເປັນອີກແບບໜຶ່ງ, ອາຈານຂອງເຈົ້າກໍເປັນອີກແບບໜຶ່ງ. ຖ້າອາຈານເຈົ້າສອນວ່າເປັນແບບນີ້ ເຈົ້າກໍຄິດແບບນີ້. ຄູບາອາຈານຂອງເຈົ້າເປັນແບບນັ້ນ. ຄິດວ່າເຈົ້າຮຽນມາຈາກໃສ? ມະຫາໄລຕົວໃດ? ຜູ້ໃດສອນ? ເຈົ້າເຫັນເບິດໂລກບໍ່? ລຸງນີ້ຮຽນນຳທຸກມະຫາໄລເດ້ ລຸງນີ້ນະ. ເບິ່ງອ້ອມໂລກໃດ໋ ຮຽນເອົາປະສົບການມາໃດ໋ ຈັ່ງເວົ້ານີ້ນະ. ເລື່ອງຈິງທີ່ມັນເກີດຂຶ້ນໃນອາເມລິການີ້ ເຈົ້າບໍ່ຮູ້ດອກ. ຍາກ ຂະໜາດຄົນຢູ່ອາເມລິກາເຂົາຍັງບໍ່ຮູ້ຈັກຄວາມລັບ. ຄວາມລັບ Top Secret ຂອງລັດຖະບານຄືເລື່ອງໜຶ່ງອີກ, ເວທີການເມືອງອີກເລື່ອງໜຶ່ງອີກ, ເມເດຍເປັນອີກເລື່ອງໜຶ່ງ. ເມເດຍນະ ຄືເຂົາຢາກມາປິ່ນປາກເວົ້າເຂົາກໍເວົ້າ, ປິ່ນປາກບໍ່ເວົ້າເຂົາກໍໜີໄປ, ເຂົາບໍ່ຢາກໄດ້ບອກເຈົ້າ. ເຈົ້າຕ້ອງເຂົ້າໃຈ, ມີແຕ່ລຸງນີ້ມາອະທິບາຍຟັງນະ. ເຈົ້າຖາມວ່າເຂົາຊິຕອບຫວາ? ນັກຂ່າວຖາມຫຍັງແມ່ນເບິດຫວາ? ນັກຂ່າວເອົາມາເວົ້າລະແມ່ນເບິດຫວາ? ນັກຂ່າວກໍເດົາຊົງເດດໄປ. ນັກຂ່າວບາງສຳນັກນີ້ນະ